ວງຈຳປາສັກ ໄຂພິທີເປີດຊຸດຮຽນພາສາລາວລະບົບ 9 ເດືອນ ຮຸ່ນທີ 15 ປະຈຳປີ 2025 ໃຫ້ພະນັກງານນັກສຶກສາບັນດາແຂວງພາກກາງ, ພາກໃຕ້ ສາທາລະນະລັດສັງຄົມນິຍົມຫວຽດນາມ. ເພື່ອເສີມສ້າງສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ, ໂດຍປະຕິບັດຕາມບົດບັນທຶກຊ່ວຍຈຳລາວ-ຫວຽດນາມ, ຫວຽດນາມ-ລາວ, ເວົ້າລວມເວົ້າສະເພາະສາຍພົວພັນມິດຕະພາບ, ການຮ່ວມມືລະຫວ່າງແຂວງຈຳປາສັກກັບບັນດາແຂວງພາກກາງ, ພາກໃຕ້ຂອງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງປະກອບມີ 16 ແຂວງ ແລະ ສອງນະຄອນ. ເຊິ່ງສອງຝ່າຍເຫັນດີເປັນເອກະພາບ ພ້ອມກັນຊຸກຍູ້ແລກປ່ຽນການຮ່ວມມືໃນຂົງເຂດວຽກງານກໍ່ສ້າງພັກ, ວຽກງານບໍລິຫານລັດ, ວຽກງານການຮ່ວມມືລົງທຶນ, ທ່ອງທ່ຽວ, ກະສິກຳ, ອຸດສາຫະກຳ, ການຄ້າ, ສິລະປະວັດທະນະທຳ, ການສຶກສາ, ສາທາລະນະສຸກ, ການກໍ່ສ້າງຊັບພະຍາກອນມະນຸດ ແລະ ຂົງເຂດວຽກງານອື່ນໆ. ໃນໄລຍະຫຼາຍປີຜ່ານມາ, ສູນພາສາລາວຂອງແຂວງຈຳປາສັກກໍໄດ້ຮັບການສ້າງຂຶ້ນໃນປີ 2005 ແລະ ໄດ້ມີພາລະບົດບາດໃນການຈັດຕັ້ງການຮຽນການສອນພາສາລາວແບບເລັ່ງລັດ ໃຫ້ແກ່ພະນັກງານນັກສຶກສາຂອງບັນດາແຂວງພາກກາງ, ພາກໃຕ້ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ຮັບການຊີ້ນຳໂດຍກົງຈາກຄະນະຈັດຕັ້ງແຂວງ ແລະ ມະຫາວິທະຍາໄລຈຳປາສັກ, ໂດຍແມ່ນຄູອາຈານຈາກມະຫາວິທະຍາໄລຈຳປາສັກເປັນວິຊາການທາງດ້ານການສິດສອນໂດຍກົງ. ເຊິ່ງໃນໄລຍະຜ່ານມາໄດ້ມີການສິດສອນໃຫ້ພະນັກງານນັກສຶກສາຈາກບັນດາແຂວງພາກກາງ, ພາກໃຕ້ ສາທາລະນະລັດສັງຄົມນິຍົມຫວຽດນາມມາແລ້ວ 14 ຮຸ່ນ. ມີຈຳນວນນັກສຶກສາທີ່ຈົບພາສາລາວທັງໝົດ 200 ກວ່າຄົນ, ຍິງ 52 ຄົນ. ເຊິ່ງຮຸ່ນທີ 15 ນີ້ມີພະນັກງານນັກສຶກສາຈຳນວນສີ່ຄົນ, ຍິງສອງຄົນ, ມາຈາກສາມແຂວງຄື ແຂວງກອງຕຸມ, ເທືອທຽນເວ ແລະ ກວາງຝົງ ແລະ ຍັງທະຍອຍເດີນທາງມາສຶກສາຮ່ຳຮຽນໃຫ້ຄົບຕາມກຳນົດ, ໂດຍການຮຽນການສອນແມ່ນຕາມຫຼັກສູດຂອງມະຫາວິທະຍາໄລຈຳປາສັກ, ໂດຍໝູນໃຊ້ວິທີການສິດສອນທີ່ຫຼາກຫຼາຍ, ມີຫຼາຍຮູບຫຼາຍສີ, ມີທັງການເລົ່າເລື່ອງ, ເລົ່ານິທານ ແລະ ອື່ນໆ ໃຫ້ໄປສູ່ຄຸນນະພາບທີ່ດີຂຶ້ນກວ່າເກົ່າ. ຫຼັງຈາກຮຽນຈົບໃນໄລຍະ 9 ເດືອນໄປແລ້ວ, ຕ້ອງເຮັດໃຫ້ນັກສຶກສາຮັບປະກັນຄຸນນະພາບ, ຮູ້ອ່ານ, ຮູ້ຂຽນ, ຮູ້ຟັງ, ມີຄວາມເຂົ້າໃຈ ແລະ ເວົ້າໄດ້, ພ້ອມທັງສາມາດນຳໃຊ້ພາສາລາວເຮົາເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງຂອງຕົນໄດ້ເປັນຢ່າງດີ. ນອກນັ້ນ, ການປະກອບອຸປະກອນ ແລະ ວັດຖຸເຕັກນິກຮັບໃຊ້ເຂົ້າໃນການຮຽນການສອນແມ່ນໃຫ້ມີຄວາມພຽງພໍ ແລະ ທັນສະໄໝຂຶ້ນເທື່ອລະກ້າວ. ພິທີດັ່ງກ່າວໄດ້ຈັດຂຶ້ນໃນຄ່ຳວັນທີ 12 ພຶດສະພາ 2025 ທີ່ສູນພາສາລາວ ມະຫາວິທະຍາໄລຈຳປາສັກ, ໃຫ້ກຽດເປັນປະທານຂອງທ່ານ ສະໜັ່ນ ສີພາພົມມະຈັນ ຮອງຫົວໜ້າຄະນະຈັດຕັ້ງແຂວງ, ທ່ານນາງ ຕາ ເຟືອງຍຸງ ກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳພາກໃຕ້ລາວ. ມີບັນດາທ່ານພະແນກການອ້ອມຂ້າງແຂວງ, ບັນດາທ່ານໃນຄະນະຊີ້ນຳສູນພາສາລາວ ມະຫາວິທະຍາໄລຈຳປາສັກ ແລະ ພະນັກງານນັກສຶກສາຈາກແຂວງພາກກາງ, ພາກໃຕ້ ສາທາລະນະລັດສັງຄົມນິຍົມຫວຽດນາມເຂົ້າຮ່ວມ.